ຮົມວຽກງານປຸກລະດົມເຜີຍແຜ່ສຸຂະສຶກສາ, ສົ່ງເສີມການລ້ຽງດູເດັກອ່ອນ ແລະ ເດັກນ້ອຍ, ປະສົມກັບຜົງວິຕາມິນ ແລະ ເກືອແຮ່ຊຸບເປີຄິດ ໃຫ້ແກ່ພະນັກງານຂັ້ນເມືອງ, ຂັ້ນສຸກສາລາ ແລະ ຂັ້ນບ້ານ. ຕອນເຊົ້າວັນທີ 20 ມີນາ 2017 ນີ້, ສາທາລະນະສຸກເມືອງເຊໂປນ ແຂວງສະຫວັນນະເຂດ ໄດ້ຈັດຝຶກອົບຮົມວຽກງານປຸກລະດົມເຜີຍແຜ່ສຸຂະສຶກສາ, ສົ່ງເສີມການລ້ຽງດູເດັກນ້ອຍ ແລະ ເດັກອ່ອນ, ປະສົມກັບຜົງວິຕາມິນ ແລະ ເກືອແຮ່ຊຸບເປີຄິດ ໃຫ້ແກ່ພະນັກງານຂັ້ນເມືອງ, ຂັ້ນສຸກສາລາ ແລະ ຂັ້ນບ້ານ ຂຶ້ນຢ່າງເປັນທາງການ, ໂດຍການເປັນປະທານຂອງທ່ານໝໍ ເພັດສົມພອນ ນັນສູນທະວົງ ຮອງຫົວໜ້າສາທາລະນະສຸກເມືອງເຊໂປນ, ທ່ານນາງ ກອງສະໄໝ ຮອງຫົວໜ້າສະຫະພັນແມ່ຍິງເມືອງ, ມີບັນດາທ່ານຂະແໜງແມ່ ແລະ ເດັກ, ພະນັກງານ, ວິຊາການແພດໝໍ ແລະ ສຸກສາລາເຂົ້າຮ່ວມ 40 ຄົນ. ສຳລັບການຝຶກອົບຮົມຄັ້ງນີ້, ບັນດານັກສຳມະນາກອນຈະໄດ້ຮຽນຮູ້ກ່ຽວກັບບົດແນະນຳ ແລະ ຄວາມເປັນມາຂອງໂຄງການ, ພາລະບົດບາດ ແລະ ຄວາມຮັບຜິດຊອບ, ການສື່ສານ ແລະ ການໃຫ້ຄຳປຶກສາ, ໂພຊະນາການ ແລະ ການຮັກສາສຸຂະພາບແມ່, ການລ້ຽງດູດ້ວຍນ້ຳນົມແມ່ພຽງຢ່າງດຽວ ແຕ່ມື້ເກີດຈົນຮອດ 6 ເດືອນ, ອາຫານເສີມສຳລັບເດັກ, ນ້ຳສະອາດ, ສຸຂະອະນາໄມ ແລະ ການນຳໃຊ້ວິດຖ່າຍ, ຜົງວິຕາມິນ ແລະ ເກືອແຮ່, ການບັນທຶກລາຍງານ ແລະ ການຊຸກຍູ້ຕິດຕາມ, ລາຍງານທາງໂທລະສັບ, ການໃຊ້ LCD, ການໃຊ້ເຄື່ອງສຽງ, ການຄຸ້ມຄອງ ແລະ ການແຈກຢາຍຊຸບເປີຄິດ, ການນຳໃຊ້ຜົງວິຕາມິນ ແລະ ເກືອແຮ່ທີ່ຖືກວິທີ. ນອກນັ້ນ, ບັນດານັກສຳມະນາກອນຍັງຈະໄດ້ສາທິດຕົວຈິງກ່ຽວກັບຂັ້ນຕອນ ແລະ ວິທີການຕ່າງໆ ທີ່ໄດ້ຮຽນມາໃນໄລຍະການຝຶກອົບຮົມແມ່ນກຳນົດ 3 ວັນ, ເລີ່ມແຕ່ວັນທີ 20 ຫາ 22 ມີນາຈຶ່ງສຳເລັດ. ທັງນີ້ກໍເພື່ອເຮັດໃຫ້ນັກສຳມະນາກອນນຳເອົາບົດຮຽນທີ່ໄດ້ຮຽນມາ ໄປຈັດຕັ້ງຜັນຂະຫຍາຍເຂົ້າໃນວຽກງານວິຊາສະເພາະຂອງຕົນໃຫ້ປາກົດຜົນເປັນຈິງໃນຕໍ່ໜ້າ.